ກົມອຸຕຸນິຍົມ ແລະ ອຸທົກກະສາດ ໄດ້ແຈ້ງເຕືອນໃຫ້ເຝົ້າລະວັງພາຍຸໄຕ້ຝຸ່ນລາກາຊາ ຫົວທີ 18 ໃນລະຫວ່າງວັນທີ 23 ຫາ 27 ກັນຍາ 2025 ນີ້. ອີງຕາມແຈ້ງເຕືອນຂອງກົມອຸຕຸນິຍົມ ແລະ ອຸທົກກະສາດໃຫ້ຮູ້ວ່າ ໃນວັນທີ 23 ກັນຍາ ພາຍຸໄຕ້ຝຸ່ນລາກາຊາ ຫົວທີ 18 ປະຈຳປີ 2025 ມີຈຸດສູນກາງໃນເສັ້ນຂະໜານທີ 20.3 ອົງສາເໜືອ ແລະ ເສັ້ນແວງທີ 117.1 ອົງສາຕາເວັນອອກ, ກຳລັງເຄື່ອນທີ່ຂ້າມພາກເໜືອຂອງທະເລຈີນໃຕ້ ແລະ ຈະຄ່ອຍໆເຂົ້າຝັ່ງກວາງຕຸ້ງ ສາທາລະນະລັດປະຊາຊົນຈີນ ໃນຕອນຄ່ຳວັນທີ 23 ກັນຍານີ້. ຈາກນັ້ນຈະສືບຕໍ່ເຄື່ອນທີ່ໄປທາງທິດຕາເວັນຕົກ ແລະ ມີທ່າອ່ຽງຈະອ່ອນກຳລັງລົງ ແລະ ຈະເຄື່ອນທີ່ຂຶ້ນແຄມຝັ່ງທາງພາກເໜືອຂອງສາທາລະນະລັດສັງຄົມນິຍົມຫວຽດນາມ. ຈາກນັ້ນພາຍຸຫົວນີ້ຈະສືບຕໍ່ອ່ອນກຳລັງລົງຕາມລຳດັບ ແລະ ຈະເຄື່ອນທີ່ຜ່ານພາກເໜືອດ້ານຕາເວັນອອກລົງຫາພາກກາງ ແລະ ພາກໃຕ້ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ພ້ອມດຽວກັນ, ລົມມໍລະສຸມຕາເວັນຕົກສຽງໃຕ້ທີ່ມີກຳລັງແຮງຈະພັດປົກຄຸມເປັນສ່ວນໃຫຍ່, ເຊິ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາຕົກປານກາງຢູ່ທົ່ວໄປໃນແຕ່ລະພາກ ແລະ ຈະມີຝົນຕົກໜັກພ້ອມມີລົມພັດແຮງຢູ່ບາງທ້ອງຖິ່ນເຊັ່ນ ແຂວງຜົ້ງສາລີ, ຫົວພັນ, ຊຽງຂວາງ, ນະຄອນຫຼວງວຽງຈັນ, ໄຊສົມບູນ, ວຽງຈັນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ສາລະວັນ, ຈຳປາສັກ, ເຊກອງ ແລະ ແຂວງອັດຕະປື ໃນໄລຍະວັນທີ 25 ຫາ 27 ກັນຍານີ້. ດັ່ງນັ້ນຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນໃນແຕ່ລະພາກ, ລວມທັງນະຄອນຫຼວງວຽງຈັນ ຈົ່ງມີສະຕິລະມັດລະວັງ ແລະ ກຽມພ້ອມຮັບມືຕໍ່ສະພາບຝົນຕົກໜັກຕິດຕໍ່ກັນຫຼາຍວັນ ທີ່ຈະເຮັດໃຫ້ມີດິນເຈື່ອນ, ນ້ຳຖ້ວມຊຸ, ນ້ຳຖ້ວມຍື່ງ ແລະ ນ້ຳຖ້ວມອັ່ງໃນຕົວເມືອງ. ພ້ອມໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ.